ະບາຍດີທ່ານຜູ້ຊົມເນາະ ຈາກຕໍ່ແລ້ວງານ ພີ່ນ້ອງເຮົາກໍລຸຍຕໍ່ເນາະ ໃນການທີ່ວ່າສ້າງສາພັດທະນາຕໍ່. ຕອນນີ້ກໍເປັນຈຸດເລີ່ມຕົ້ນໃນການສ້າງຫ້ອງນ້ຳໃຫ້ພີ່ນ້ອງເຜົ່າຕອງເຫຼືອງເຮົາ ພີ່ນ້ອງເນາະ. ລົດປູນເພິ່ນມາແລ້ວພີ່ນ້ອງເນາະ. ນີ້ ພີ່ນ້ອງເອີຍ ດຽວບ່າວບຸນນຳຈະໄປແນະນຳກ່ອນເນາະ ພີ່ນ້ອງເນາະ. ເລີ່ມຕົ້ນແລ້ວພີ່ນ້ອງ ຫຼັງຈາກເສັດສິ້ນງານເນາະ ຕໍ່ງານພັດທະນາພີ່ນ້ອງເຜົ່າຕອງເຫຼືອງເຮົາ. ມື້ນີ້ກໍຈະມີເສົາ ມີປູນ ມີເຫຼັກມາກ່ອນເນາະ ພີ່ນ້ອງເນາະ. ອ້າຍ ເອົາໄວ້ພີ້ເດີ. ກໍເມື່ອກີ້ກໍໄດ້ມ້ຽນໄມ້ນີ້ອອກໝົດແລ້ວພີ່ນ້ອງເອີຍເນາະ. ອັນນີ້ເປັນບ່ອນມ້ຽນປູນ ນີ້ ເພາະຫ້ອງນ້ຳເຮົາຈະເຮັດຢູ່ນີ້ພີ່ນ້ອງເນາະ ຫ້ອງນ້ຳ. ເທິງກໍເປັນໝູ່ບ້ານ ນີ້ກໍຈະເປັນສາລາໃນຕອນຕໍ່ໄປພີ່ນ້ອງເອີຍເນາະ. ນ້ອງບໍ່ຖ້າຍົກ ອັນນີ້ເປັນວຽກຂອງນາຍຊ່າງ. ໂອ້ ນ້ອງມັນເອົາເລັບຂ້າລົງນະ. ຮະ? ເອົາໄມ້ມາເລັບ. ບໍ່ນີ້ ເອົາຕົວນີ້ລະ ເອົາຕົວນີ້ກໍໄດ້ລະ ຕົວນີ້ລະ ເພາະມື້ອື່ນເພິ່ນຈະເລີ່ມລົງມືແລ້ວເດ້ເນາະ. ນ້ອງໄປແກະນັ້ນລະ. ຮະ? ເອົາ ຫ້ອງໄວ້ ຫ້ອງໄວ້. ໂອເຄ ນ້ອງໄປພັກຜ່ອນເລີຍເດີ. ນີ້ພີ່ນ້ອງເນາະ ໄດ້ແລ້ວ ໄດ້ແລ້ວ. ເອົາ ພີ່ນ້ອງເອີຍ ປູນຍ່ອງນີ້ໄດ້ເດີ ຍ່ອງໄມ້ນີ້ເດີ ປູນນະ. ເຫຼັກນະ ເຫຼັກນີ້ເອົາໄວ້ ເບິ່ງ ເຫຼັກນີ້ເອົາໄວ້ທາງນັ້ນກໍໄດ້ ເພາະອັນນີ້ເຮົາຈະໄດ້ຖອກແຮ່ຖອກຊາຍຢູ່ນີ້. ເອີຍ ໂອ້ ໄດ້ເຂີຍໃໝ່ມາຊ່ວຍວຽກລະ. ແມ່ນແຫຼະ ໄດ້ໜ້ອຍໜຶ່ງ ໂດຍ ຮູ້ເດ້. ແມ່ນແຫຼະ ແຄ່ນໄດ້ມີມືຂວາມາຢູ່ນຳແລ້ວ ບາດນີ້ນະ ມີຜູ້ຊ່ວຍວຽກແລ້ວ. ໃຫ້ເຫຼັກໄປໄວ້ຝັ່ງນັ້ນເລີຍເດີ ເຫຼັກໄວ້ຝັ່ງນັ້ນ. ບາດນີ້ນ້ອງມາລອງໃກ້ກັນເດີ. ໂດຍ ອັນໜຶ່ງຈະໄວ້ຫັ້ນ ອັນໜຶ່ງໄປໄວ້ພຸ້ນ ມັນແລ້ວປະດຽວແລ້ວກໍແລ້ວ ແນວໃດກໍຊິໄດ້ຂົນໄປຄືເກົ່າ. ຮ້ອນກໍຍາກ ເສົາຊິໄດ້ລົງໝ່ອງນັ້ນເດ້ຫັ້ນນະ. ເສົາລົງເບື້ອງນັ້ນເມກ ເສົາເອົາລົງເບື້ອງນັ້ນ ອັນເອົາໄປເລີຍ ປູນໄປຫັ້ນ. ອູບ ກຶບ ນີ້ພີ່ນ້ອງ ເລີ່ມຕົ້ນສ້າງຫ້ອງນ້ຳເນາະພີ່ນ້ອງເນາະ. ສາວລີເພິ່ນກໍຈົບງານແຕ່ງມື້ວານນີ້ພີ່ນ້ອງເອີຍ. ບັດນີ້ກໍລົງມືໃນການສ້າງບ້ານເມືອງຕໍ່ໄປພີ່ນ້ອງເອີຍ ບາດນີ້ ສຳເລັດເສັດສິ້ນ. ໂອ້ຍ ມ່ວນພີ່ນ້ອງເອີຍ ມື້ວານນີ້ມ່ວນຫຼາຍເນາະ. ມ່ວນຫຼາຍ ເອົາໄວ້ລະອ້າຍ ຄັກຫຼາຍພີ່ນ້ອງເອີຍ. ຈຸດເລີ່ມຕົ້ນສ້າງຫ້ອງນ້ຳພີ່ນ້ອງເອີຍ ເພາະວ່າທາງຂັ້ນເທິງເພິ່ນມາປຶກສາຫາລືກັນພີ່ນ້ອງເນາະ. ເຮົາຕ້ອງສ້າງຫ້ອງນ້ຳກ່ອນ ເພື່ອວ່າຫຍັງ ແຂກມາ ນາຍຊ່າງມາພັກ ໃນການສ້າງບ້ານເຮົາກໍຕ້ອງໄດ້ໃຊ້ຫ້ອງນ້ຳສຳຄັນພີ່ນ້ອງເນາະ. ກິນແລ້ວຕ້ອງມີການຖ່າຍນະພີ່ນ້ອງເນາະ. ເຂົາເຈົ້າເປີດເພງພີ່ນ້ອງເອີຍ ເມື່ອກີ້ຂໍອະໄພຫຼາຍ. ນ້ອງນົກ ອັນກຽມນ້ຳໄວ້ ອັນໄວ້ໃຫ້ຕ້ອນຮັບອ້າຍເພິ່ນແດ່. ອັນນາຍຊ່າງຜູ້ເພິ່ນຂົນປູນແດ່ ເອົາໃສ່ກະຕຸກກະຕິກນັ້ນ ເອົາມາປະໄວ້ຢູ່ບ່ອນອັນໂຕະຫີນຫັ້ນນະ. ເຮັດວຽກເມື່ອຍເດ້ພີ່ນ້ອງເນາະ ຕ້ອງໄດ້ກິນນ້ຳກິນໃນພີ່ນ້ອງເອີຍ. ເອົາ ໄປປ່າພຸ້ນແຫຼະ ບອກໃຫ້ມາຮ່ວມງານກໍບໍ່ມາ. ບໍ່ໄດ້ເລື່ອງໄດ້ລາຍແລ້ວຈຸນັ້ນນະ ຕິດເຫຼົ້າໂພດລະ. ກໍວ່ານັ້ນແຫຼະ ດີໃຈທີ່ໄດ້ອັນເຂີຍມາຊ່ວຍບັດນີ້ນະ ຍັງບໍ່ງໍຫຍັງແຫຼະບັດນີ້ນະ. ນີ້ ເຂົາເຈົ້າເອົາອັນເສື້ອມັນເອົາຫຍັງມາໄວ້ນີ້ໝົດແລ້ວເດ້ພຸ້ນນະ. ມາແຕ່ຕົ້ນ ມາເອົາເຂົ້າ ມາເອົາເຂົ້າແລ້ວກະເງິນຊື້ເຫຼົ້າແລ້ວກະໄປ ແນວນັ້ນແຫຼະ. ພີ່ນ້ອງເອີຍ ເບົາເອກແຮງໜັກ ເບົາເອກນະ ເມົາແລ້ວກະແມ່ນຫຍັງເກາະ ເມົາແລ້ວກະໄລ່ຕຳລົດເຂົາອັນນັ້ນ ຍອມເລີຍ. ແມ່ນແຫຼະ. ພີ່ນ້ອງເອີຍເນາະ ໄປກວດເບິ່ງນ້ຳກ່ອນ ນ້ຳຂຶ້ນແລ້ວບໍ່? ເພາະວ່າອົດທົນຕື່ມຈັກໜ້ອຍກໍຊິໄດ້ໄຟຟ້າເຂົ້າມາບ້ານມາເຮືອນແລ້ວພີ່ນ້ອງເອີຍ. ສຳເລັດໄປເທື່ອລະຂັ້ນຕອນ ຂັ້ນຕອນເນາະພີ່ນ້ອງເນາະ. ແຫ້ງແລ້ວບໍ່? ຂຶ້ນແລ້ວບໍ່? ໂອເຄພີ່ນ້ອງ ຂຶ້ນແລ້ວ. ດີໃຈພີ່ນ້ອງເອີຍເນາະ. ນີ້ເຂົາເຈົ້າເຮັດວຽກ ອັນນີ້ເປັນຈຸດເລີ່ມຕົ້ນການພັດທະນາ ຫຼັງຈາກງານແຕ່ງຂອງສາວລີສຳເລັດເນາະ. ເມື່ອກີ້ກະມ້ຽນໄມ້ມ້ຽນຕອກພີ່ນ້ອງເອີຍ. ປາດ ພີ່ນ້ອງ ສ່ຳກັບຖືກຫວຍພີ່ນ້ອງເອີຍ. ໄດ້ຄົນມາຊ່ວຍວຽກ. ເປັນໜີ້ເທົ່າໃດ ລາຍຈ່າຍເທົ່າໃດ ກ່ຽວກັບງານແຕ່ງ ບໍ່ກ່ຽວພີ່ນ້ອງ ບໍ່ໄດ້ສົນໃຈ. ດີໃຈເນາະພີ່ນ້ອງເນາະ ດີໃຈທີ່ໄດ້ມີຄົນມາຊ່ວຍງານ ແລ້ວກໍພູມໃຈພໍ່ແມ່ພີ່ນ້ອງທີ່ໄດ້ຊ່ວຍເນາະ ບໍ່ວ່າຊາວລາວຊາວໄທພີ່ນ້ອງເອີຍ ຢູ່ທາງນອກທາງໃນ ເພິ່ນຊ່ວຍແທ້ຊ່ວຍວ່າພີ່ນ້ອງເອີຍເນາະ. ຂອບບຸນຂອບຄຸນນຳທຸກທ່ານ. ໂອ້ຍ ຖ້າບໍ່ມີທຸກທ່ານນີ້ ບ່າວບຸນນຳເປັນໜີ້ໜັກເລີຍພີ່ນ້ອງເອີຍເນາະ. ແຕ່ວ່າທ້າຍຄລິບນີ້ພີ່ນ້ອງເອີຍ ກໍບໍ່ຮູ້ວ່າຈະເປັນໜີ້ ຫຼືວ່ານັ້ນເທົ່າໃດພີ່ນ້ອງ ເພາະວ່າບໍ່ໄດ້ສະຫຼຸບລວມບັນຊີເນາະພີ່ນ້ອງເນາະ. ໂອ້ ຈອມໃຈ ໂອ້ ຈອມໃຈກໍມາມັກບ່າວສຸກພີ່ນ້ອງເອີຍ. ພຸ້ນເນາະ ບ່າວສຸກໄປໃສກໍໄປນຳພີ່ນ້ອງເອີຍ. ນັ່ງຕິດ ຖາມວ່າມັກບໍ່ຊັ້ນ ມັກ. ເພິ່ນເອົາຫຍັງມາໃຫ້ເດ້? ໂອ້ ພຸ້ນເດ້ ເຫັນບໍ່? ພຸ້ນ ບ່າວສຸກກໍຫຼໍ່ດີເນາະພີ່ນ້ອງເນາະ ແຕ່ຫາກຢາກເປັນຄືມືອ່ອນໜ້ອຍໜຶ່ງພີ່ນ້ອງ ບໍ່ຢາກຈະຄິດເນາະ. ນີ້ຈິນດຣາມາບ່າວບຸນນຳອີກແຫຼະ ເປັນແບບວ່າເນື້ອອ່ອນພີ່ນ້ອງເອີຍ. ເພິ່ນພາກັນໄປຫຍັງນີ້ ຖ້າມີບ່າວສຸກມາຕໍ່ໜ້າເນາະ ຄັນສາວຈອມ ລູກຈອມນີ້ ໃຫຍ່ເປັນສາວ ອາຍຸ 18 ປີ ເຖິງເກນແຕ່ງງານນີ້ນະ ຖ້າບ່າວສຸກມາເປັນອີກຄອບຄົວໜຶ່ງ ກໍຖືວ່າ ປະໂທ ຖືວ່າຈະມີຄວາມສຸກຂະໜາດລະພີ່ນ້ອງເອີຍ. ພຸ້ນ ເພິ່ນພາກັນມາຫຍັງເນາະ ເພິ່ນຖ່າຍຄລິບມາພີ່ນ້ອງເອີຍເນາະ. ອັນນັ້ນ ເຮັດແລ້ວນະ ບຸນຫຼອດລະຂີ້ໄຫ້ ຂີ້ໄຫ້ພີ່ນ້ອງເອີຍ ບຸນຫຼອດນະ. ຖ້າບຸນມີເປັນແນວນັ້ນນະ ຕາຍແທ້ໆ ພີ່ນ້ອງເອີຍ. ບຸນມີເປັນເດັກທີ່ຄຳຮູ້ພີ່ນ້ອງ. ໄປ ໄປເບິ່ງໄມ້ເສົາເຮົາ ລົງທາງນີ້. ໂອ້ ເພິ່ນມາປູກຫຍັງຫັ້ນນະ? ປູກກະທຽມ. ປາດໂທ້ ອ້າວ ສະໄດລູກຈອມ ໄດ້ຍິນວ່າມັກອັນບ່າວສຸກເນີ ເນີ ຢ່າລູກ ເບິ່ງພໍ່ ຢ່າ ລູກມັກແທ້ ມັກແທ້ນີ້ ມັກບ່າວສຸກແທ້. ໂດຍ ບໍ່ ລອງຖາມກ່ອນພີ່ນ້ອງເອີຍ ມື້ເຊົ້ານີ້ເວົ້າແທ້ ຢ່າອັນນີ້ ລູກ ຢ່າເບິ່ງອີ່ພໍ່ ຢ່າ ລູກມັກບ່າວສຸກບໍ່? ມັກບໍ່? ມັກແຫຼະ ນີ້ ເວົ້າຄືມື້ເຊົ້ານີ້ນະ ມັກແທ້. ມັກບໍ່? ບໍ່ມັກບໍ່? ມັກບໍ່ລູກຈອມ? ໄປຫົດນ້ຳ ເສັດ ບໍ່ຕອບ. ຊ່ວງມື້ເຊົ້ານີ້ເພິ່ນອັນສາລະພາບແລ້ວເນາະ ນ້ອງສຸກເນາະ ແມ່ນບໍ່? ສາລະພາບແລ້ວກໍເນາະ ໂອ້ ດອກຂະໜາດພີ່ນ້ອງເອີຍ ເສັດແທ້ໆ. ຮອດແມ່ເຖົ້າມີພີ່ນ້ອງເອີຍ ບ່າວສຸກ ນັ້ນ ໂດຍ ອັນນີ້ເລື່ອງວຸ້ນໆຂອງພໍ່ທອງເຫຼືອງເຮົາພີ່ນ້ອງເນາະ. ສຳເລັດໄປແລ້ວພີ່ນ້ອງເອີຍ. ໂອ້ ຫົດຕອນແລງລູກ ຫົດຕອນແລງ ຫົດຕອນແລງເອົາ. ຂອບໃຈເດີອ້າຍເດີ. ພີ່ນ້ອງເອີຍເນາະ ມັນກໍສຳເລັດເສັດສິ້ນແລ້ວ. ພໍ ເສົາຫ້ອງນ້ຳກໍຈະເລີ່ມຕົ້ນມື້ອື່ນນີ້ແຫຼະເດ້ນີ້ນະ ເລີ່ມຕົ້ນມື້ອື່ນເລີຍ. ໄປລູກ ໄປຫາພໍ່ສຸກໄວ້ ຫາອ້າຍເຂີຍ ໂອ້ ອ້າຍເຂີຍໃນອະນາຄົດ ໄດ້ມາຢູ່ນຳກັນແທ້ ບ່າວສຸກ. ຖືວ່າສຳເລັດໄປພີ່ນ້ອງເອີຍເນາະ. ຂັ້ນຕອນເບື້ອງຕົ້ນພີ່ນ້ອງເອີຍ ມາເບິ່ງກັນ. ແມ່ນແຫຼະ ເຮັດບ່ອນນີ້ແຫຼະ. ນີ້ເປັນປູນພີ່ນ້ອງ. ໂອ້ ຊິໄດ້ເອົາອັນຜ້າບັດມາປົກເດ້ ເພາະວ່າຢ້ານຝົນຕົກເນາະ. ອັນນີ້ເປັນເຫຼັກຕະປູພີ່ນ້ອງເອີຍ ເປັນເຫຼັກຕະປູ ນີ້ເນາະ ປູນ. ຂັ້ນເບື້ອງຕົ້ນພີ່ນ້ອງ ແລ້ວກະມື້ນີ້ກໍຈະມີແຮ່ມີຊາຍຢູ່ນີ້ຕື່ມພີ່ນ້ອງເນາະ. ເພິ່ນຈະເອົາມາລົງໄວ້ນີ້ ບ່າວບຸນນຳຈະໄດ້ກຽມຈັດໃຫ້ເພິ່ນເອົາມາຖອກ. ຊາຍຫັ້ນ 6 ແມັດກ້ອນ ແລ້ວກໍໝາກຫີນ 6 ແມັດກ້ອນພີ່ນ້ອງເນາະ. ກໍຖືວ່າອັນນີ້ເປັນຂັ້ນເບື້ອງຕົ້ນກັນພີ່ນ້ອງເນາະ. ນີ້ເປັນຄວາມພູມໃຈພີ່ນ້ອງ ຫຼັງຈາກແລ້ວງານເນາະພີ່ນ້ອງເນາະ. ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນພີ່ນ້ອງເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປພີ່ນ້ອງເອີຍ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.